ສະບາຍດີທຸກຄົນ, ມື້ນີ້ຂ້ອຍຈະນຳເອົາເລື່ອງລາວປະຫວັດສາດທີ່ກ່ຽວຂ້ອງກັບສົງຄາມຂອງປະເທດລາວ ຫຼືວ່າສົງຄາມທີ່ທົ່ງໄຫຫີນ ມາເລົ່າສູ່ທຸກທ່ານທຸກຄົນໄດ້ຮັບຟັງນຳກັນເນາະ, ເຊິ່ງຈະນຳເອົາຂໍ້ມູນທີ່ລະອຽດທີ່ສຸດມາເວົ້າມາກ່າວສູ່ທຸກຄົນໄດ້ຮັບຟັງນຳກັນ. ສົງຄາມທີ່ທົ່ງໄຫຫີນນີ້ເປັນສ່ວນໜຶ່ງຂອງສົງຄາມທີ່ຊັບຊ້ອນໃນລາວ ແລະ ເກີດຂຶ້ນພ້ອມກັບສົງຄາມຫວຽດນາມ ທີ່ມີຄວາມກ່ຽວຂ້ອງທັງໃນລະດັບພູມິພາກ ແລະ ລະດັບນານາຊາດ, ເຊິ່ງເປັນສົງຄາມລັບທີ່ທາງສະຫະລັດອາເມລິກາໄດ້ເຂົ້າມາມີບົດບາດສຳຄັນ, ເຖິງແມ່ນວ່າຈະບໍ່ເປັນທີ່ຮູ້ຈັກແຜ່ຫຼາຍເທົ່າສົງຄາມຫວຽດນາມກໍຕາມ. ທົ່ງໄຫຫີນນີ້ຕັ້ງຢູ່ແຂວງຊຽງຂວາງ ທາງພາກຕາເວັນອອກສຽງເໜືອຂອງລາວ, ເປັນທີ່ລາບສູງ ຫຼືວ່າເປັນທົ່ງພຽງ ທີ່ມີໄຫຫີນ ຫຼືວ່າໄຫເນາະ ທີ່ເປັນໂບລານນັບພັນທີ່ກະຈາຍຢູ່ໃນທົ່ງນັ້ນ. ເປັນພື້ນທີ່ຍຸດທະສາດ ແລະ ເປັນເສັ້ນທາງຜ່ານຂອງເສັ້ນທາງໂຮຈິມິນ, ເຊິ່ງຫວຽດກົງໃຊ້ລຳລຽງອາວຸດຈາກເໜືອໄປໃຕ້, ກາຍເປັນສະໜາມລົບສຳຄັນລະຫວ່າງຝ່າຍລັດຖະບານລາວ ກໍຄືລາຊະອານາຈັກລາວ ແລະ ຝ່າຍປະເທດລາວ ກໍຄືຄອມມູນິດນັ້ນເອງເນາະ, ທີ່ໄດ້ຮັບການສະໜັບສະໜູນຈາກຫວຽດນາມເໜືອ ແລະ ໂຊວຽດ. ບາດນີ້ຝ່າຍທີ່ກ່ຽວຂ້ອງກໍຈະປະກອບມີຝ່າຍລັດຖະບານລາວ ກໍຄືລາຊະອານາຈັກລາວ ໄດ້ຮັບການສະໜັບສະໜູນຈາກສະຫະລັດອາເມລິກາ ແລະ ກອງກຳລັງລັບ, ໂດຍສະເພາະແມ່ນກອງທັບລັບຂອງຊາວມົ້ງ ຫຼືວ່າຊົນເຜົ່າມົ້ງນັ້ນເອງ. ສ່ວນຝ່າຍປະເທດລາວ ມີກອງກຳລັງຄອມມູນິດຂອງລາວ ສະໜັບສະໜູນໂດຍຫວຽດນາມເໜືອ ແລະ ຈີນ. ສະຫະລັດມີບົດບາດລັບໃນການຝຶກ, ສະໜັບສະໜູນ ແລະ ສົ່ງກຳລັງທາງອາກາດ. ຫວຽດນາມເໜືອໃຊ້ພື້ນທີ່ລາວ ລຳລຽງກຳລັງພົນ ແລະ ຍຸດທະປັດໄຈສູ່ຫວຽດນາມໃຕ້, ສ່ວນປະຊາຊົນລາວ ແລະ ກຸ່ມຊາດພັນ ເຊັ່ນ ມົ້ງ ກາຍເປັນທັງຜູ້ເສຍສະຫຼະ ແລະ ຜູ້ພັດຖິ່ນ. ບາດນີ້ມາເວົ້າກ່ຽວກັບລັກສະນະຂອງສົງຄາມລາວເນາະ, ເຊິ່ງສົງຄາມມີລັກສະນະເປັນສົງຄາມກອງໂຈນ ແລະ ການໂຈມຕີທາງອາກາດແບບໜັກໜ່ວງ. ທາງຝ່າຍສະຫະລັດໄດ້ຖິ້ມລະເບີດໃນລາວຫຼາຍກວ່າ 2 ລ້ານຕັນ. 2 ລ້ານຕັນນີ້ແມ່ນຫຼາຍກວ່າສອງປະເທດລວມກັນ ກໍຄືປະເທດເຢຍລະມັນ ແລະ ປະເທດຍີ່ປຸ່ນ ທີ່ທາງສະຫະລັດໄດ້ໄປຖິ້ມລະເບີດໃສ່ໃນຊ່ວງສົງຄາມໂລກຄັ້ງທີສອງ. ທົ່ງໄຫຫີນຖືກໃຊ້ເປັນຖານທັບຊົ່ວຄາວ, ຈຸດປະທະຫຼັກ ແລະ ຈຸດທີ່ຖິ້ມລະເບີດຫຼາຍ ຈົນກາຍເປັນໜຶ່ງໃນພື້ນທີ່ທີ່ມີ UXO ລະເບີດທີ່ຍັງບໍ່ທັນແຕກຫຼາຍທີ່ສຸດໃນໂລກ. ຜົນກະທົບແມ່ນມີຜູ້ເສຍຊີວິດ ແລະ ບາດເຈັບນັບແສນລາຍ, ປະຊາຊົນຕ້ອງອົບພະຍົບຈຳນວນຫຼາຍ, ໂດຍສະເພາະແມ່ນຊາວມົ້ງ. ພື້ນທີ່ທົ່ງໄຫຫີນຍັງມີລະເບີດຕົກຄ້າງຈຳນວນຫຼາຍຈົນເຖິງປັດຈຸບັນນີ້, ເຮັດໃຫ້ການພັດທະນາ ແລະ ການເຮັດຮົ້ວເຮັດສວນຂອງປະຊາຊົນແມ່ນລຳບາກຫຼາຍ. ຫຼາຍໝູ່ບ້ານຍັງໄດ້ຮັບຜົນກະທົບທາງຈິດໃຈ ແລະ ເສດຖະກິດ, ມີການກວາດລ້າງຊາດພັນ ແລະ ການລະເມີດສິດທິມະນຸດຊົນໃນຊ່ວງສົງຄາມ. ປັດຈຸບັນທົ່ງໄຫຫີນໄດ້ຮັບການຂຶ້ນທະບຽນເປັນມໍລະດົກໂລກຂອງຢູເນສໂກໃນປີ 2019, ມີໂຄງການກູ້ລະເບີດ UXO ລາວ ແລະ ມີຄວາມພະຍາຍາມຟື້ນຟູພື້ນທີ່. ເລື່ອງລາວຂອງສົງຄາມເລີ່ມໄດ້ຮັບການເປີດເຜີຍຫຼາຍຂຶ້ນໃນງານວິຊາການ ແລະ ສາລະຄະດີຕ່າງປະເທດ. ແຜນການຍຸດທະສາດຂອງສະໝໍລະພູມທົ່ງໄຫຫີນໃນຊ່ວງສົງຄາມລາວ ແລະ ສົງຄາມຫວຽດນາມ ເປັນໜຶ່ງໃນແຜນການທີ່ລົບທີ່ຊັບຊ້ອນທີ່ສຸດໃນເອເຊຍຕາເວັນອອກສຽງໃຕ້, ໂດຍມີການສູ້ຮົບທີ່ເຂັ້ມຂຸ້ນລະຫວ່າງກອງກຳລັງຝ່າຍລັດຖະບານລາວ ກໍຄືລາຊະອານາຈັກລາວ ທີ່ໄດ້ຮັບການສະໜັບສະໜູນຈາກສະຫະລັດອາເມລິກາ ກັບຝ່າຍຄອມມູນິດ ກໍຄືຝ່າຍປະເທດລາວ ແລະ ກອງທັບປະຊາຊົນຫວຽດນາມ. ພື້ນທີ່ທົ່ງໄຫຫີນນີ້ໃນແຂວງຊຽງຂວາງ ກາຍເປັນຈຸດຍຸດທະສາດສຳຄັນທີ່ທັງສອງຝ່າຍຕ້ອງການຄວບຄຸມ. ການຄວບຄຸມພື້ນທີ່ສູງ ແລະ ເສັ້ນທາງຍຸດທະສາດທົ່ງໄຫຫີນ ເປັນພື້ນທີ່ທົ່ງພຽງສຳຄັນທາງຍຸດທະສາດ ເນື່ອງຈາກເປັນຈຸດເຊື່ອມຕໍ່ລະຫວ່າງພາກເໜືອ ແລະ ພາກກາງຂອງລາວ ແລະ ເປັນເສັ້ນທາງລຳລຽງກຳລັງພົນ ແລະ ອາວຸດຂອງຝ່າຍຄອມມູນິດ. ຝ່າຍຄອມມູນິດມັກໃຊ້ພື້ນທີ່ນີ້ເປັນຖານປະຕິບັດການ ແລະ ເສັ້ນທາງລຳລຽງໄປຍັງຫວຽດນາມໃຕ້ ຜ່ານເສັ້ນທາງໂຮຈິມິນ, ເຊິ່ງຝ່າຍລັດຖະບານລາວ ແລະ ສະຫະລັດອາເມລິກາ ກໍໄດ້ມີຄວາມພະຍາຍາມຄວບຄຸມພື້ນທີ່ສູງ ແລະ ເສັ້ນທາງຫຼັກ ເພື່ອສະກັດກັ້ນການລຳລຽງຂອງຝ່າຍກົງກັນຂ້າມ. ການໃຊ້ກຳລັງທາງອາກາດ ແລະ ການສະໜັບສະໜູນຈາກສະຫະລັດອາເມລິກາ, ເຊິ່ງສະຫະລັດອາເມລິກາໄດ້ດຳເນີນການປະຕິບັດການທາງການທະຫານຢ່າງເຂັ້ມຂຸ້ນໃນພື້ນທີ່ທົ່ງໄຫຫີນ, ໂດຍສະເພາະໃນຊ່ວງປີ 1964 ຫາ 1969 ໄດ້ມີການຖິ້ມລະເບີດຫຼາຍກວ່າ 2 ລ້ານຕັນໃນລາວ, ເຊິ່ງຫຼາຍກວ່າຖິ້ມໃນເຢຍລະມັນ ແລະ ຍີ່ປຸ່ນເນາະ ທີ່ໄດ້ເວົ້າຜ່ານມາ. ການສະໜັບສະໜູນທາງອາກາດນີ້ມີເປົ້າໝາຍເພື່ອສະໜັບສະໜູນກອງກຳລັງຝ່າຍລັດຖະບານລາວ ແລະ ສະກັດກັ້ນການເຄື່ອນໄຫວຂອງຝ່າຍຄອມມູນິດ. ປີ 1969 ກອງກຳລັງຝ່າຍລັດຖະບານລາວ ພາຍໃຕ້ການນຳພາຂອງພົນເອກ ວັງເປົາ ໄດ້ດຳເນີນການປະຕິບັດການເພື່ອຍຶດຄືນພື້ນທີ່ທົ່ງໄຫຫີນຈາກຝ່າຍຄອມມູນິດ ໂດຍໄດ້ຮັບການສະໜັບສະໜູນຈາກທາງອາກາດຂອງສະຫະລັດ. ປີ 1970 ຫາ 1971 ເປັນປະຕິບັດການທີ່ມີເປົ້າໝາຍເພື່ອຢັບຢັ້ງການບຸກລຸກຂອງຝ່າຍຄອມມູນິດ ໂດຍມີການໃຊ້ກອງກຳລັງພິເສດ ແລະ ການສະໜັບສະໜູນທາງອາກາດຢ່າງເຂັ້ມຂຸ້ນ. ປີ 1971 ນີ້ ຝ່າຍຄອມມູນິດໄດ້ດຳເນີນການບຸກຄັ້ງໃຫຍ່ເພື່ອຍຶດພື້ນທີ່ທົ່ງໄຫຫີນ ແລະ ຖານທັບລອງທຽງ ເຊິ່ງເປັນຖານທີ່ໝັ້ນຂອງຝ່າຍລັດຖະບານລາວ. ການບຸກຄັ້ງນີ້ຖືກຕອບໂຕ້ໂດຍກອງກຳລັງຂອງລັດຖະບານລາວ ແລະ ກອງກຳລັງສະໜັບສະໜູນຈາກປະເທດໄທ. ສົງຄາມທົ່ງໄຫຫີນສາມາດແບ່ງອອກເປັນສາມຝ່າຍຫຼັກທີ່ກ່ຽວຂ້ອງກັນໂດຍກົງໃນສະໜາມຮົບ ແລະ ມີພັນທະມິດ ຫຼື ຜູ້ສະໜັບສະໜູນຢູ່ເບື້ອງຫຼັງໃນລະດັບນານາຊາດ. ຝ່າຍລັດຖະບານລາວກໍຄືລາຊະອານາຈັກລາວ ມີຜູ້ນຳໂດຍລາຊະວົງລາວ ແລະ ລັດຖະບານກາງທີ່ຕັ້ງຢູ່ໃນວຽງຈັນ. ກຳລັງຮົບຫຼັກຂອງກອງທັບ ແລະ ກອງກຳລັງຊົນເຜົ່າຊາດພັນ ເຊັ່ນ ຊົນເຜົ່າມົ້ງ ນຳໂດຍນາຍພົນວັງປາວ. ຜູ້ສະໜັບສະໜູນນີ້ແມ່ນຝ່າຍສະຫະລັດອາເມລິກາ, ໂດຍສະເພາະແມ່ນ CIA, ກອງທັບທາງອາກາດສະຫະລັດ. ສ່ວນປະເທດໄທແມ່ນໄດ້ສົ່ງທະຫານລັບ ແລະ ກອງກຳລັງອາສາເຂົ້າຊ່ວຍເຫຼືອ, ເຊິ່ງທາງຝ່າຍປະເທດໄທກໍໄດ້ຈັດການສົ່ງທະຫານ ເອີ້ນວ່າໜ່ວຍອາສາເນາະ ໄດ້ເຂົ້າມາມີສ່ວນຮ່ວມໃນສົງຄາມໃນຄັ້ງນີ້ ເພື່ອເປັນກອງກຳລັງສະໜັບສະໜູນໃຫ້ແກ່ຝ່າຍລັດຖະບານລາວ ແລະ ເປັນກອງສະໜັບສະໜູນໃຫ້ແກ່ຝ່າຍສະຫະລັດອາເມລິກາດ້ວຍ. ສ່ວນຝ່າຍປະເທດລາວນີ້ ກໍຄືຝ່າຍຄອມມູນິດລາວ ມີຜູ້ນຳໂດຍພັກປະຊາຊົນປະຕິວັດລາວ, ກຳລັງຮົບທະຫານກອງໂຈນລາວຄອມມູນິດ, ຜູ້ສະໜັບສະໜູນຫຼັກແມ່ນຫວຽດນາມເໜືອ, ເຊິ່ງສົ່ງທະຫານ, ອາວຸດ ແລະ ການວາງແຜນຍຸດທະສາດ ແລະ ສະຫະພາບໂຊວຽດ ແລະ ຈີນ ໃຫ້ການສະໜັບສະໜູນດ້ານອາວຸດ ແລະ ຍຸດທະປັດໄຈ. ຝ່າຍປະຊາຊົນໄດ້ຮັບຜົນກະທົບກໍຄືຊາວບ້ານກຸ່ມຊາດພັນ, ໂດຍສະເພາະແມ່ນເຜົ່າມົ້ງ, ເຜົ່າເຍົາ, ຂະມຸ. ບາງກຸ່ມຖືກບີບບັງຄັບໃຫ້ເລືອກຂ້າງ, ບາງກຸ່ມຖືກໃຊ້ເປັນແນວຮ່ວມ ຫຼື ເປັນເຫຍື່ອຂອງສົງຄາມ. ພາຍຫຼັງມີຜູ້ລີ້ໄພຈຳນວນຫຼາຍໜີໄປຍັງໄທ, ສະຫະລັດອາເມລິກາ ແລະ ຝຣັ່ງເສດ. ສະຫຼຸບ, ສົງຄາມທີ່ທົ່ງໄຫຫີນນີ້ ເປັນສ່ວນໜຶ່ງຂອງສົງຄາມລາວ ແລະ ສົງຄາມອິນໂດຈີນ ທີ່ກິນເວລາຫຼາຍສິບປີ. ຈຸດຈົບຂອງສົງຄາມນີ້ເກີດຈາກການປ່ຽນແປງທາງການເມືອງ ແລະ ການທະຫານຄັ້ງໃຫຍ່, ຄວາມພ່າຍແພ້ຂອງຝ່າຍລັດຖະບານລາວ. ມາຮອດປີ 1973 ມີການລົງນາມໃນຂໍ້ຕົກລົງສັນຕິພາບທີ່ປາຣີ ເພື່ອຍຸຕິສົງຄາມຫວຽດນາມ, ເຊິ່ງລວມເຖິງການຖອນກຳລັງຂອງສະຫະລັດອອກຈາກລາວ. ຂໍ້ຕົກລົງນີ້ສົ່ງຜົນໃຫ້ຝ່າຍລັດຖະບານລາວອ່ອນແອລົງ ເພາະສູນເສຍ ການສະໜັບສະໜູນຈາກສະຫະລັດ, ໂດຍສະເພາະທາງອາກາດ. ສ່ວນຝ່າຍປະເທດລາວໄດ້ປຽບ ຫຼັງຈາກສະຫະລັດອາເມລິກາຖອນກຳລັງ, ຝ່າຍປະເທດລາວທີ່ໄດ້ຮັບການສະໜັບສະໜູນຈາກຫວຽດນາມເໜືອ ຕົກມາໃນປີ 1975 ຝ່າຍປະເທດລາວ ກໍຄືຝ່າຍຄອມມູນິດ ໄດ້ຍຶດເມືອງຫຼວງວຽງຈັນໂດຍງ່າຍດາຍ. ການລົ້ມລະລາຍຂອງລາຊະອານາຈັກລາວ. ມາຮອດວັນທີ 2 ທັນວາຄົມ ປີ 1975 ລາຊະອານາຈັກລາວໄດ້ສິ້ນສຸດຢ່າງເປັນທາງການ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄື ສປປ ລາວ ຖືກປະກາດຈັດຕັ້ງໂດຍມີພັກປະຊາຊົນປະຕິວັດລາວຄອມມູນິດເປັນຜູ້ປົກຄອງ. ຊະຕາກຳຂອງທົ່ງໄຫຫີນ. ພື້ນທີ່ທົ່ງໄຫຫີນກາຍເປັນເຂດອັນຕະລາຍຈາກລະເບີດທີ່ຍັງບໍ່ທັນແຕກ UXO ທີ່ຕົກຄ້າງຈຳນວນຫຼາຍ. ປະຊາຊົນໃນພື້ນທີ່ຖືກບັງຄັບໃຫ້ອົບພະຍົບ ຫຼື ໃຊ້ຊີວິດທ່າມກາງຄວາມສ່ຽງຈາກວັດຖຸລະເບີດຕົກຄ້າງ. ມີການຟື້ນຟູຢ່າງຊ້າໆ, ໂດຍປັດຈຸບັນນີ້ປະເທດລາວໄດ້ເປັນແຫຼ່ງໂບຮານະສະຖານ ແລະ ແຫຼ່ງທ່ອງທ່ຽວເຊີງປະຫວັດສາດຂອງຢູເນສໂກຕັ້ງແຕ່ປີ 2019 ເນາະ. ທັງໝົດນີ້ກໍແມ່ນເລື່ອງລາວປະຫວັດສາດທີ່ກ່ຽວຂ້ອງກັບສົງຄາມລັບໃນລາວທີ່ຫຼາຍຄົນຍັງບໍ່ທັນໄດ້ຮູ້. ເຊິ່ງສະຫຼຸບສຸດທ້າຍແລ້ວກໍຄື ທົ່ງໄຫຫີນໄດ້ສິ້ນສຸດລົງພ້ອມກັບໄຊຊະນະຂອງຝ່າຍຄອມມູນິດ ກໍຄືຝ່າຍປະເທດລາວ ແລະ ການລົ້ມລະລາຍຂອງລາຊະອານາຈັກລາວໃນປີ 1975 ແມ່ນໄດ້ຖິ້ມຮ່ອງຮອຍແຫ່ງຄວາມສູນເສຍ, ການພັດຖິ່ນ ແລະ ຜົນກະທົບຈາກລະເບີດຈົນເຖິງປັດຈຸບັນ. ອັນນີ້ກໍແມ່ນຜົນກະທົບຂອງການຖິ້ມລະເບີດໃນສະໄໝນັ້ນ, ຫຼັງຈາກທາງສະຫະລັດອາເມລິກາໄດ້ຖິ້ມລະເບີດປະມານ 2 ລ້ານຕັນໃນປະເທດລາວ ຈົນເຖິງປັດຈຸບັນນີ້ກໍຍັງບໍ່ທັນໄດ້ເກັບກູ້ໄດ້ເບິດເທື່ອ. ສ່ວນພໍ່ແມ່ປະຊາຊົນກໍໄດ້ຮັບຜົນກະທົບຢ່າງໜັກໜ່ວງ, ໂດຍສະເພາະທີ່ເຂດທົ່ງໄຫຫີນ ຫຼືວ່າແຂວງຊຽງຂວາງ ຕະຫຼອດເຖິງແຂວງສະຫວັນນະເຂດເນາະ, ເຊິ່ງເປັນຈຸດທີ່ຖືກຖິ້ມລະເບີດຫຼາຍກວ່າໝູ່ໃນປະເທດລາວ. ແຕ່ວ່າຢ່າງໃດກໍຕາມ, ທາງຝ່າຍລັດຖະບານກໍໄດ້ພາກັນຂົນຂວາຍເພື່ອເກັບກູ້ລະເບີດໃຫ້ອອກຈາກປະເທດລາວເທົ່າທີ່ຈະເອົາອອກໄດ້ເນາະ. ອັນນີ້ກໍແມ່ນຄວາມເປັນມາຂອງສົງຄາມລັບຢູ່ໃນລາວ ຫຼືວ່າສົງຄາມທົ່ງໄຫຫີນ. ຂໍຂອບໃຈທຸກທ່ານທຸກຄົນທີ່ໃຫ້ກຽດຕິດຕາມຮັບຟັງຕັ້ງແຕ່ຕົ້ນຈົນຈົບເນາະ. ຫວັງວ່າຈະເປັນປະໂຫຍດໃຫ້ແກ່ທຸກຄົນທີ່ເຂົ້າມາຮ່ວມຮັບຟັງໃນມື້ນີ້. ຕໍ່ໄປຂ້ອຍກໍຈະໄດ້ນຳເອົາເລື່ອງລາວຕ່າງໆ ຫຼືວ່າເຮັດຄອນເທັນກ່ຽວກັບອື່ນໆ ມາຝາກມາຕ້ອນທຸກທ່ານທຸກຄົນ. ສຳລັບຄລິບວິດີໂອນີ້ກໍຂໍກ່າວຄຳວ່າສະບາຍດີ.